ສະບາຍດີທຸກຄົນ, ຄລິບນີ້ຈະເປັນຄລິບຕັ້ງແຄມນອນປ່າຄືນໜຶ່ງຂອງສາມອ້າຍນ້ອງເນາະ, ຈະພາໄປເບິ່ງບັນຍາກາດກັນເລີຍ. ເລີ່ມຕົ້ນຈາກການເດີນທາງ. ຕອນນີ້ກໍກຳລັງຍ່າງຊອກບ່ອນທີ່ເໝາະສົມເນາະ ທີ່ຈະຕັ້ງແຄມ. ກຳລັງຂ້າມນ້ຳຂ້າມທະເລ, ໂອ້ຍ ບໍ່ແມ່ນ, ຂ້າມຫ້ວຍ. ແລະຕອນນີ້ພວກເຮົາກໍມາຮອດບ່ອນທີ່ເໝາະສົມຈະຕັ້ງແຄມ. ສອງອ້າຍນ້ອງເພິ່ນກໍກຳລັງກາງເຕັນເນາະ. ນີ້ແລ້ວແລ້ວເນາະ ກາງເຕັນຂອງພວກເຮົາ. ຕັດມາທີ່ສອງແອງເຂົາກຳລັງດຳປາເນາະ ແລ້ວກໍກຳລັງເກັບປາໃຫ້ອັນສອງແອງ. ຫຼັງຈາກຊອກຄາວໜຶ່ງ ປາກໍໄດ້ພໍປະມານເນາະ, ກຳລັງປີ້ງ ກຳລັງລາມເນາະ, ລາມໃສ່ບັງແດ່ ປີ້ງແດ່. ບັນຍາກາດຕອນນີ້ກໍຄືດີເລີຍແຫຼະ, ກາງຄືນເດ້ ແລ້ວກໍເຢັນດີເນາະ. ແລະແລ້ວຕອນນີ້ປາເຮົາກໍສຸກແລ້ວເນາະ, ກຳລັງຈະພາກັນກິນເຂົ້າເນາະ. ມາເດີທຸກຄົນ ມາກິນເຂົ້ານຳກັນເດີ. ຢາກມືດໜ້ອຍໜຶ່ງເນາະ ເພາະວ່າອັນໄຕ້ໄຟສາຍເອົາ. ເຫຼົ້າພ້ອມ. ກິນເຂົ້າແລ້ວກໍປະມານ 11 12 ໂມງກາງຄືນ, ຫຼັງຈາກນັ້ນກໍພວກເຮົາກໍພາກັນນອນ, ຕື່ນເຊົ້າມາພາກັນເກັບເຄື່ອງ. ສຳລັບຄລິບນີ້ກໍຈົບພຽງເທົ່ານີ້. ບາຍບາຍ. ຂໍກັບເຮືອນກ່ອນເດີ.